ຍເກືອໄວ້ປະມານ 15 ນາທີ ແລ້ວເຮົາກໍມາຄັ້ນໆໃຫ້ນ້ຳຂຽວນ້ຳຂິວມັນອອກ ແລ້ວກໍນຳໄປລ້າງໃຫ້ນ້ຳເກືອມັນອອກ ນ້ຳເຄັມມັນອອກ ປະມານສີ່ຫ້ານ້ຳ ໃຫ້ມັນເຊົາເຄັມໜ້ອຍໜຶ່ງ ແລ້ວກໍລ້າງໃຫ້ມັນສະເດັດນ້ຳກ່ອນ ແລ້ວຄ່ອຍເອົາມາຄັ້ນສົ້ມອີກທີໜຶ່ງ. ແປ້ງນົວລົງໄປ ເກືອລົງໄປເນາະ. ໃສ່ຕອນມັນນຳໜ້ອຍໜຶ່ງ ມັນຄ່ອຍແຊບ ມັນຄ່ອຍນົວ ແລ້ວກໍຊາວໆ ຊາວໃຫ້ມັນເຂົ້າກັນ ແລ້ວກໍເອົາມາໃສ່ກັບໄວ້ອີກ 3 ມື້ ປີ້ງປາ ແລ້ວກໍມາກິນກັບ ເບິ່ງວ່າມັນຊິແຊບບໍ່. ຮຽບຮ້ອຍ. ຫຼັງຈາກໄດ້ 3 ມື້ແລ້ວກໍມາເປີດເບິ່ງສົ້ມຜັກເນາະ ພໍດີເປັນຕາແຊບ ຫອມໆ. ຫຼັງຈາກນັ້ນເຮົາກໍເອົາມາໃສ່ຈານ ແລ້ວກໍເອົາມາໃສ່ ແລ້ວກໍໃສ່ຫົວຂີງ ໃສ່ໝາກທຽມ ກໍໃສ່ໝາກເຜັດລົງໄປ ແລ້ວກໍຄົນໆໆ ຄົນໃຫ້ມັນເຂົ້າກັນ. ຊີມກັນເບິ່ງວ່າມັນສົ້ມແລ້ວບໍ່.